ເຂົາໄດ້ພາກັນເດີນທາງຕໍ່ໄປ ຈົນມາເຖິງທະເລແດງຊຶ່ງຕັ້ງຂວາງຢູ່. ພວກເຂົາປຶກສາກັນວ່າຈະຂ້າມນ້ຳກວ້າງໃຫຍ່ນີ້ໄດ້ຢ່າງໃດ. ເມື່ອກະສັດຟາໂຣບັນເທົາຄວາມໂສກເສົ້າເລື່ອງການຕາຍຂອງລູກຊາຍ, ເພິ່ນກໍໂກດຮ້າຍຂຶ້ນມາອີກ ແລະ ເພິ່ນບໍ່ເຂົ້າໃຈວ່າເພິ່ນໄດ້ປ່ອຍຂ້າທາດອອກໄປຢ່າງໃດ. ຕຽມລົດຮົບຕິດຕາມພວກເຮັບເລີ, ໄປຂ້າພວກມັນ ຫຼືບໍ່ກໍເອົາພວກມັນກັບມາ. ໂດຍພະເຈົ້າຂ້າ. ເບິ່ງແມ້, ກອງທັບອີຢິບກຳລັງມາ, ພວກເຮົາຖືກປິດລ້ອມກາງຖິ່ນທຸລະກັນດານແລ້ວ. ໂມເຊພາພວກເຮົາມາຕາຍແທ້ໆ, ຢູ່ເປັນຂ້າທາດກໍດີກວ່າມາຕາຍໃນດິນແດນທີ່ພະເຈົ້າຊົງທອດຖິ້ມພວກເຮົາໄວ້. ເມື່ອຊາວເອຢິບເຫັນວ່າຄົນເຮັບເລີຕິດຢູ່ໃນທະເລແດງ ແລະ ໝົດທາງສູ້ແລ້ວ, ເຂົາກໍຄຽດແຄ້ນ ແລະ ພ້ອມທີ່ຈະທຳລາຍພວກເຮັບເລີ. ພວກເຮົາບໍ່ມີທາງໜີລອດແນ່ນອນ. ດ້ານຂ້າງເປັນພູເຂົາ, ດ້ານໜ້າກໍມີທະເລຂວາງຢູ່ຢ່າງນີ້. ພະເຈົ້າຊ່ວຍຫຍັງພວກເຮົາບໍ່ໄດ້ແລ້ວຕອນນີ້. ຢຸດຢູ່ທີ່ນັ້ນກ່ອນ. ແນ່ນອນພະເຈົ້າຈະຊົງຊ່ວຍພວກເຮົາດ້ວຍລິດທານຸພາບຂອງພະອົງ. ພະເຈົ້າຈະຊົງເຮັດໃຫ້ໃຈຂອງຟາໂຣແຂງກະດ້າງອີກເທື່ອໜຶ່ງ. ຈາກວັນນີ້ໄປ, ພວກເຈົ້າຈະບໍ່ໄດ້ເຫັນກອງທັບເອຢິບອີກເລີຍ. ຂະນະທີ່ກອງທັບຂອງພວກເອຢິບກຳລັງບຸກເຂົ້າໄປທຳລາຍພວກເຮັບເລີຢູ່ນັ້ນ, ໄດ້ມີເສົາເມກ ແລະ ເສົາໄຟລົງຈາກສະຫວັນ ຂວາງກັ້ນທັງສອງໄວ້. ຝ່າຍເອຢິບມີຄວາມມືດຂອງເສົາເມກ, ແຕ່ຝ່າຍເຮັບເລີມີຄວາມສະຫວ່າງຂອງເສົາໄຟ. ເມື່ອໂມເຊໄດ້ຍົກໄມ້ເທົາຂຶ້ນເໜືອນ້ຳທະເລນັ້ນ, ພະເຈົ້າຊົງບັນດານໃຫ້ເກີດລົມພາຍຸໃຫຍ່ພັດແຍກນ້ຳທະເລອອກຈາກກັນ, ກາຍເປັນພື້ນແຫ້ງສາມາດຍ່າງໄປໄດ້. ເປັນການອັດສະຈັນຍິ່ງໃຫຍ່ທີ່ຊາວອິດສະຣາເອນຍ່າງຂ້າມທະເລເທິງດິນແຫ້ງ. ຕໍ່ມາພວກເຂົາພາກັນສັນລະເສີນພະເຈົ້າ, ເພາະວ່າພະອົງເປັນພະເຈົ້າອົງດຽວເທົ່ານັ້ນທີ່ສາມາດເຮັດໃຫ້ນ້ຳທະເລກາຍເປັນດິນແຫ້ງໃຫ້ເຂົາຍ່າງໄປໄດ້. ທີ່ຂ້ອຍເຄີຍເຫັນໃນເອຢິບສູ້ເທື່ອນີ້ບໍ່ໄດ້ເລີຍ. ວ້າວ! ພະເຈົ້າຂອງພວກເຮົາເປັນພະເຈົ້າທີ່ຍອດຢ້ຽມ! ລູກເອີຍ, ເຮັດຫຍັງ? ຢ່າເຂົ້າໄປໃກ້ນັ້ນ! ລູກກໍຮູ້ວ່າຕົນເອງລອຍນ້ຳບໍ່ເປັນ. ລູກພຽງແຕ່ຢາກຈັບປາງາມໂຕນັ້ນ. ເມື່ອຊາວເຮັບເລີເດີນທາງເກືອບຈະເຖິງອີກຝັ່ງໜຶ່ງຂອງທະເລ, ພະເຈົ້າໄດ້ເອົາເສົາໄຟອອກໄປ ແລະ ຄົນເອຢິບບໍ່ຮູ້ວ່າຕົນເອງກຳລັງຍ່າງເທິງທະເລ, ເຂົາຈຶ່ງຕິດຕາມພວກເຮັບເລີໄປ. ບຸກໄປຂ້າພວກເຮັບເລີ, ຢ່າໃຫ້ເຫຼືອ. ວັນນີ້ເປັນວັນທີ່ພວກເຈົ້າຈະໄດ້ເຫັນລິດເດດຂອງພະເຢໂຮວາ. ເບິ່ງແມ້, ນ້ຳໄຫຼກັບຄືນໄປ. ພວກນັ້ນຈົມນ້ຳຕາຍແນ່ນອນ. ທະຫານເອຢິບພາກັນຈົມນ້ຳຕາຍໝົດ. ພະຂອງເຂົາທີ່ເຮັດດ້ວຍໄມ້ ແລະ ດ້ວຍຫີນບໍ່ສາມາດຊ່ວຍເຂົາໄດ້. ເບິ່ງແມ້, ຊາກສົບທະຫານເອຢິບເຕັມທະເລໄປໝົດ. ພະເຢໂຮວາເທົ່ານັ້ນທີ່ເປັນພະເຈົ້າທ່ຽງແທ້, ບໍ່ມີໃຜ ຫຼື ອັນໃດເຮັດຢ່າງນີ້ໄດ້. ພວກເຮົາຈະຈົດຈຳວັນນີ້ໄປຊົ່ວຊີວິດຂອງພວກເຮົາ. ພວກລູກຫຼານຂອງຊາວເຮັບເລີໄດ້ມຸ່ງໜ້າຕິດຕາມໂມເຊໄປເຖິງຖິ່ນທຸລະກັນດານ, ຖິ້ມຊາກສົບຂອງທະຫານເອຢິບໄວ້ທີ່ທະເລເບື້ອງຫຼັງ. ພວກເຂົາດຳລົງຊີວິດດ້ວຍອາຫານທີ່ຕິດຕົວມາຈາກປະເທດເອຢິບ. ເມື່ອເດີນທາງຕໍ່ໄປບໍ່ດົນ, ເສົາເມກກໍນຳພາເຂົາມາຢຸດຢູ່ທີ່ນ້ຳພຸ. ພວກເຂົາຈຶ່ງຕັ້ງຄ້າຍພັກຢູ່ທີ່ນັ້ນ ແລະ ອາຫານເຂົາກໍໝົດລົງ. ພວກເຂົາຈຶ່ງສິ້ນຫວັງເມື່ອຂາດອາຫານ. ບໍ່ມີຫຍັງກິນອີກແລ້ວ. ຮູ້ຢ່າງນີ້ຢູ່ໃນເອຢິບດີກວ່າ. ເຖິງຈະເປັນຂ້າທາດ, ແຕ່ກໍຍັງມີເຂົ້າກິນ. ແມ່ນແລ້ວ, ທ່ານພາພວກເຮົາມາອົດຕາຍຢູ່ບ່ອນນີ້ເຮັດຫຍັງ? ຟັງເດີ້ ທີ່ພວກເຈົ້າຈົ່ມວ່າຢູ່ນີ້ບໍ່ແມ່ນຕໍ່ວ່າຂ້ອຍ, ແຕ່ພວກເຈົ້າກຳລັງຕໍ່ວ່າພະຜູ້ເປັນເຈົ້າຜູ້ຊົງນຳພວກເຈົ້າ. ພະເຢໂຮວາກ່າວວ່າ, ພະອົງຈະໃຫ້ອາຫານຕົກມາລົງສູ່ດິນເໝືອນຝົນຈາກຟ້າ. ທຸກໆເຊົ້າພວກເຈົ້າພຽງແຕ່ອອກໄປເກັບມາກິນໄດ້ເລີຍ. ໂມເຊເວົ້າແນວໃດເກາະ? ເອົາອາຫານຈາກໃສລະ? ລູກໆກຳລັງຈະຕາຍຢູ່ແລ້ວ. ໂມເຊບອກວ່າ ພະເຢໂຮວາຈະໃຫ້ອາຫານຕົກລົງມາຈາກຟ້າເໝືອນຝົນທຸກເຊົ້າເລີຍ. ຕາເວັນໃກ້ຈະຂຶ້ນແລ້ວ, ເຈົ້າຄິດວ່າຈະມີອາຫານຢູ່ຕາມພື້ນດິນຢ່າງທີ່ໂມເຊວ່າໄວ້ບໍ່? ຖ້າບໍ່ມີລະກໍ ເຮົາອົດຕາຍແນ່ນອນ. ເຄີຍໄດ້ຍິນເລື່ອງອາຫານຕົກລົງມາຈາກຟ້າແບບນີ້ບໍ່? ບໍ່, ແມ່ນແຕ່ເລື່ອງທະເລແຍກອອກໃຫ້ຍ່າງຂ້າມກໍບໍ່ເຄີຍໄດ້ຍິນຄືກັນ. ພະເຈົ້າຂອງໂມເຊອົງນີ້ຕ້ອງເປັນຜູ້ສ້າງໂລກ, ສ້າງຈັກກະວານແນ່ນອນ. ເລື່ອງຈະໃຫ້ອາຫານຕົກຈາກຟ້າກໍຄົງເປັນເລື່ອງເລັກນ້ອຍສຳລັບພະອົງ. ປານນີ້ຄົງຈະຕົກແລ້ວລະ. ໄປເບິ່ງກັນເຖາະ. ອາຫານຈາກຟ້າຢ່າງທີ່ບອກໄວ້ເລີຍ. ບໍ່ໜ້າເຊື່ອ. ເບິ່ງແມ້, ເຕັມໄປໝົດເລີຍ. ໂອ້ ແຊບອີ່ຫຼີ, ຫອມຫວານປານນ້ຳເຜິ້ງ. ແມ່ນແທ້, ພະເຢໂຮວາຕ້ອງເປັນພະເຈົ້າ, ແລະ ໂມເຊກໍເປັນຜູ້ເວົ້າແທນພະອົງແທ້ໆ. ພະເຈົ້າປະທານອາຫານທິບຈາກສະຫວັນໃຫ້ເຂົາໄດ້ກິນ ໃນຂະນະທີ່ເຂົາເດີນທາງໃນຖິ່ນກັນດານເທົ່າທີ່ເຂົາຕ້ອງການ. ໃນຖິ່ນທຸລະກັນດານ, ຊາວເຮັບເລີຕັ້ງຄ້າຍຢູ່ໃກ້ນ້ຳພຸ. ແລະ ກິນອາຫານທິບຢູ່ທີ່ນັ້ນ ເທົ່າທີ່ເສົາເມກຍັງຄົງຢຸດຢູ່. ແຕ່ເມື່ອໃດເສົາເມກຈາກໄປ, ພວກເຂົາກໍເກັບເຂົ້າຂອງຕິດຕາມໄປໃນຖິ່ນກັນດານ. ຢູ່ມາມື້ໜຶ່ງ, ນ້ຳທີ່ມີຢູ່ນັ້ນກໍໝົດໄປ. ເປັນແນວໃດລະ? ໃຫ້ອາຫານກິນ, ແຕ່ຕອນນີ້ກຳລັງຈະປ່ອຍພວກເຮົາໃຫ້ຂາດນ້ຳຕາຍ. ລູກຂ້ອຍຕ້ອງຕາຍແທ້ໆ ຖ້າບໍ່ໄດ້ກິນນ້ຳ. ພວກເຮົາບໍ່ໜ້າຈະອອກມາຈາກອີຢິບເລີຍ. ສັດຂອງພວກເຮົາຢູ່ໄດ້ອີກພຽງວັນດຽວ. ຫຼັງຈາກພວກມັນກໍຄົງຈະເປັນລູກໆຂອງພວກເຮົາແນ່ນອນ. ຖ້າຍັງບໍ່ມີນ້ຳກິນຢ່າງນີ້, ຂ້ອຍຢາກຈະເອົາຫີນທຸບໃສ່ຫົວເຈົ້າເດ້. ບອກມາຕິ, ພະເຈົ້າຢູ່ກັບພວກເຮົາຫຼືບໍ່? ຂ້ອຍຈະໄປທູນພະອົງ. ພະເຈົ້າໄດ້ບອກໂມເຊວ່າຈະຕ້ອງເຮັດຢ່າງໃດ? ໄປກັບຂ້ອຍ, ໄປເບິ່ງລິດເດດຂອງພະເຢໂຮວາທີ່ພວກເຈົ້າບໍ່ເຊື່ອ. ພວກເຈົ້າພາກັນຈົ່ມຕໍ່ວ່າພະອົງ. ພະອົງປະທານອາຫານແກ່ພວກເຈົ້າແລ້ວ. ບັດນີ້ພະອົງຈະໃຫ້ນ້ຳໄຫຼອອກຈາກຫີນນີ້. ນ້ຳໄດ້ໄຫຼອອກຈາກຫີນເໝືອນດັ່ງແມ່ນ້ຳ. ເມື່ອເສົາເມກເຄື່ອນໄປ, ຊາວເຮັບເລີກໍເກັບເຂົ້າຂອງເຄື່ອນຂະບວນຕາມເສົາເມກໄປຈົນເຖິງພູຊີນາຍ. ທີ່ພູຊີນາຍ, ໂມເຊໄດ້ອະທິຖານ ແລະ ພະເຈົ້າກໍກ່າວກັບເພິ່ນອີກ. ເຕືອນພວກເຂົາໃຫ້ຈົດຈຳສິ່ງທີ່ເຮົາເຮັດກັບພວກເອຢິບ ແລະ ທີ່ເຮົາປົດປ່ອຍ, ລ້ຽງດູ ແລະ ເອົານ້ຳຈາກຫີນຜາໃຫ້ພວກເຂົາດື່ມກິນ. ບອກພວກເຂົາດ້ວຍວ່າ ຖ້າເຊື່ອຟັງພະບັນຍັດຂອງເຮົາ, ພວກເຂົາຈະເປັນຊົນຊາດພິເສດຂອງເຮົາ ເໜືອຊົນຊາດອື່ນໃດໃນພື້ນໂລກນີ້. ຖ້າພວກເຂົາເຊື່ອຟັງ, ພວກເຂົາຈະໄດ້ເປັນອານາຈັກແຫ່ງປະໂລຫິດ. ໂມເຊ, ເຮົາຈະມາເວົ້າກັບເຈົ້າໃນເມກໜາທຶບ ເພື່ອຄົນເຫຼົ່ານັ້ນຈະໄດ້ເຫັນ, ໄດ້ຍິນ ແລະ ໄດ້ຮູ້ວ່ານັ້ນຄືເຮົາ. ແລະ ໂມເຊລົງຈາກພູເຂົາຊີນາຍ ເພື່ອບອກປະຊາຊົນເຖິງສິ່ງທີ່ພະເຈົ້າກ່າວ. ພວກເຮົາຈະເຊື່ອຟັງ ແລະ ເຮັດຕາມທຸກສິ່ງທີ່ພະເຈົ້າຊົງກ່າວ. ຈົ່ງໄປຊຳລະຕົວໃຫ້ສະອາດ, ກຽມຕົວໃຫ້ພ້ອມສຳລັບການນະມັດສະການພະເຈົ້າ. ຈາກນີ້ໄປອີກ 3 ວັນ, ພະເຈົ້າຈະສະເດັດມາຢ້ຽມຢາມພວກເຈົ້າ. ດ້ວຍຄວາມເຊື່ອຟັງ, ພໍເຖິງວັນທີ 3, ທຸກຄົນຈຶ່ງມາລວມຕົວກັນທີ່ພູເຂົາ ແລະ ລໍຖ້າພະເຈົ້າສະເດັດມາລົມກັບເຂົາ. ຂະນະນັ້ນເອງມີເມກປົກຄຸມ ແລະ ແລ້ວ ໂມເຊ, ເຈົ້າຈົ່ງຂຶ້ນມາເທິງນີ້. ໂມເຊ, ເຮົາຄືພະເຢໂຮວາ ຜູ້ນຳເຈົ້າອອກມາຈາກເອຢິບ. ເມື່ອເຈົ້າລົງຈາກພູເຂົານີ້ໄປ, ຈົ່ງຕັ້ງເຂດອ້ອມພູເຂົານີ້ໄວ້. ຖ້າມີໃຜເອົາມືມາຖືກຕ້ອງພູເຂົາແຫ່ງນີ້, ຄົນນັ້ນຈະຕ້ອງຕາຍ. ເຮົາຈະໃຫ້ບັນຍັດ 10 ປະການໄວ້ແກ່ເຈົ້າ, ແລະ ເຈົ້າຕ້ອງນຳບັນຍັດນີ້ໄປເຜີຍແຜ່ຕໍ່ໄພ່ພົນຂອງເຈົ້າ. ຢ່າມີພະອື່ນໃດນອກເໜືອຈາກເຮົາ. ຢ່າເຮັດຮູບເຄົາລົບ. ຢ່າອອກພະນາມເຮົາຢ່າງໄຮ້ປະໂຫຍດ ແລະ ບໍ່ຈິງໃຈ. ວັນທີເຈັດຂອງອາທິດໃຫ້ເປັນມື້ນະມັດສະການເຮົາ. ຈົ່ງໃຫ້ກຽດບິດາມານດາ. ຢ່າຂ້າຄົນ. ຢ່າລ່ວງປະເວນີຄົນທີ່ບໍ່ແມ່ນຜົວ ຫຼື ເມຍຂອງເຈົ້າ. ຢ່າລັກຊັບ. ຢ່າເປັນພະຍານເທັດ. ຢ່າໂລບຢາກໄດ້ຂອງຂອງຄົນອື່ນ. ເມື່ອໂມເຊລົງມາຈາກພູຊີນາຍ, ເພິ່ນໃຫ້ພວກຜູ້ນຳ 70 ຄົນຂອງປະຊາຊົນມາລວມຕົວກັນ ເພື່ອຟັງພະບັນຍັດຂອງພະເຈົ້າ. ພວກເຈົ້າທັງ 70 ຄົນ ຈົ່ງກັບໄປເທິງພູເຂົາກັບຂ້ອຍ. ພະເຈົ້າຈະສະເດັດມາພົບພວກເຈົ້າຢ່າງທີ່ຊົງພົບຂ້ອຍ. ພວກເຈົ້າຈະໄດ້ເຫັນດ້ວຍຕາຂອງພວກເຈົ້າ. ແຕ່ກ່ອນອື່ນຂ້ອຍຕ້ອງຈາລຶກພະບັນຍັດທີ່ພະເຈົ້າກ່າວກັບຂ້ອຍໄວ້ກ່ອນ. ເປັນພະບັນຍັດທີ່ດີເຫຼືອເກີນ. ພວກເຮົາຈະຖືຮັກສາຕາມນັ້ນ. ໂມເຊເອົາໃຈໃສ່ບັນທຶກຖ້ອຍຄຳຂອງພະຜູ້ເປັນເຈົ້າທຸກຄຳ, ໂດຍມີພະວິນຍານບໍລິສຸດຊົງນຳໃນການບັນທຶກນັ້ນ. ເມື່ອບັນທຶກສຳເລັດແລ້ວ, ໂມເຊລວບລວມປະຊາຊົນມາ ແລະ ນຳພະບັນຍັດນັ້ນມາກ່າວກັບພວກເຂົາ. ທຸກຄຳທີ່ພະເຈົ້າກ່າວລ້ວນດີ, ພວກເຮົາຈະເຊື່ອຟັງພະອົງ. ດັ່ງນັ້ນ, ຊົນຊາດອິດສະຣາເອນຈຶ່ງເຮັດພັນທະສັນຍາກັບພະເຈົ້າ. ພະອົງຈະຊົງອວຍພອນເຂົາ, ໃຫ້ຊີວິດແກ່ພວກເຂົາ ແລະ ຊ່ວຍເຂົາໃຫ້ພົ້ນຈາກສັດຕູ, ແລະ ທັງຈະອວຍພອນເຂົາ ຖ້າເຂົາເຊື່ອຟັງພະບັນຍັດຂອງພະອົງ. ພະເຈົ້າສັ່ງໃຫ້ໂມເຊຖວາຍເລືອດສັດເປັນເຄື່ອງບູຊາ, ທັງໃຫ້ເອົາເລືອດນັ້ນສິດໃສ່ປະຊາຊົນດ້ວຍ. ຕາມຄວາມເປັນຈິງ, ມະນຸດທຸກຄົນເປັນຄົນຜິດບາບ ແລະ ສົມຄວນຕ້ອງຕາຍ. ແຕ່ດ້ວຍພະຄຸນຂອງພະເຈົ້າ, ພະອົງຊົງອະນຸຍາດໃຫ້ເອົາສັດມາຂ້າ ແລະ ເລືອດສັດທີ່ສະອາດນັ້ນຈະເປັນເຄື່ອງໄຖ່ບາບໃຫ້ມະນຸດ. ດັ່ງນັ້ນ, ການໄຖ່ບາບຈຶ່ງເກີດຂຶ້ນ, ເພາະວ່າພະເຈົ້າຊົງມີພະປະສົງທີ່ຈະໃຫ້ມະນຸດໄດ້ພົ້ນຈາກຄວາມບາບ ແລະ ຄວາມຕາຍຢູ່ບຶງໄຟນະລົກ. ຕອນນີ້ບາບທັງຫຼາຍຂອງພວກເຈົ້າຖືກຍົກອອກໄປ, ແລ້ວໃຫ້ພວກເຈົ້າທັງ 70 ຄົນຂຶ້ນໄປພູເຂົາກັບຂ້ອຍ, ແລ້ວພວກເຈົ້າຈະໄດ້ເຫັນສະຫງ່າລາສີຂອງພະເຈົ້າ. ພວກຜູ້ອາວຸໂສ 70 ຄົນຂອງຊາດອິດສະຣາເອນຕິດຕາມໂມເຊຂຶ້ນໄປເທິງພູຊີນາຍ, ບ່ອນທີ່ພະເຈົ້າເຄີຍກ່າວແກ່ໂມເຊ. ທັນໃດນັ້ນ, ພະທີ່ນັ່ງຂອງພະເຈົ້າກໍປາກົດຂຶ້ນຕໍ່ໜ້າຂອງພວກເຂົາ. ສະຫງ່າລາສີຂອງພະເຈົ້າ! ພວກ 70 ຄົນຈ້ອງເບິ່ງໂມເຊທີ່ຍ່າງຂຶ້ນເທິງພູ ແລະ ຫາຍເຂົ້າໄປໃນສະຫງ່າລາສີຂອງພະເຈົ້າ. ງົດງາມເຫຼືອເກີນ, ເຕັມໄປດ້ວຍພະບາລະມີ. ບໍ່ມີຜູ້ໃດເໝືອນໂມເຊອີກແລ້ວ. ພະເຈົ້າກ່າວກັບເພິ່ນໜ້າຕໍ່ໜ້າເລີຍ. ໂມເຊ, ຈົ່ງໃຫ້ຄົນທັງຫຼາຍສ້າງຫໍເຕັນສັກສິດ ເພື່ອນະມັດສະການບູຊາເຮົາ. ໃນຫໍເຕັນສັກສິດຕ້ອງມີແທ່ນຖວາຍເຄື່ອງບູຊາ ແລະ ມີທີ່ບໍລິສຸດທີ່ມະຫາປະໂລຫິດຈະມາພົບເຮົາປີລະເທື່ອ ຕະຫຼອດຊົ່ວລູກຊົ່ວຫຼານຂອງເຈົ້າ. ເຮົາຈະບອກໃຫ້ເຈົ້າຮູ້ຢ່າງລະອຽດວ່າ ຕ້ອງສ້າງຫໍເຕັນສັກສິດຢ່າງໃດ. ຈົ່ງຕັ້ງຊົນເຜົ່າເລວີໃຫ້ເປັນປະໂລຫິດ, ແລ້ວໃຫ້ອາໂລນ ແລະ ລູກຫຼານຜູ້ສືບຕະກຸນຂອງເພິ່ນເປັນມະຫາປະໂລຫິດ. ເພິ່ນຫາຍຂຶ້ນໄປພູເຂົານັ້ນຫຼາຍອາທິດແລ້ວ, ປານນີ້ຄົງຈະຕາຍໄປແລ້ວລະ. ແມ່ນ, ຈະໃຫ້ເຮົາມານັ່ງລໍຖ້າຢູ່ໃນຖິ່ນທຸລະກັນດານຕະຫຼອດໄປບໍ່ໄດ້ດອກ. ພວກເຮົາຕ້ອງຫາພະເຈົ້າຈັກອົງໜຶ່ງນຳພາພວກເຮົາ ຢ່າງທີ່ໂມເຊເຄີຍເຮັດ. ເອົາທອງຄຳມາເຮັດຮູບເຄົາລົບຂອງພວກເຮົາກັນເທາະ. ໂມເຊຕາຍແລ້ວ, ອາໂລນຈະເຮັດເທບພະເຈົ້າທອງຄຳໃຫ້ພວກເຮົາອົງໜຶ່ງ ໃຫ້ຊົງນຳພວກເຮົາກັບໄປເອຢິບ. ເອົາທອງຄຳມາໃຫ້ເຮົາແມ້. ພວກເຂົາພາກັນສ້າງຮູບງົວທອງຄຳດ້ວຍມືຂອງເຂົາເອງ ແລະ ກ່າວວ່າແມ່ນພະເຈົ້າຂອງເຂົາ ຊຶ່ງຮູບງົວທອງຄຳນັ້ນເປັນຮູບລັກສະນະຂອງຊາຕານກ່ອນທີ່ຈະຕົກລົງໃນບາບ. ອາໂຣນໄດ້ເຮັດຕາມໃຈຂອງພວກເຂົາ, ຄືໄດ້ເອົາເຄື່ອງປະດັບຂອງພວກເຂົາມາສ້າງເປັນຮູບງົວທອງຄຳ. ນີ້ເປັນພະເຈົ້າຂອງພວກເຈົ້າ, ຊຶ່ງນຳພວກເຈົ້າອອກມາຈາກເອຢິບ. ມື້ອື່ນຈະເປັນເທດສະການຖວາຍສັກກາລະບູຊາແກ່ພະເຢໂຮວາ. ອາໂຣນກໍໂງ່ຄືກັນ. ລາວຮູ້ວ່າຮູບງົວນັ້ນບໍ່ແມ່ນພະເຈົ້າ, ແຕ່ລາວເຮັດເພາະເກງໃຈຜູ້ຄົນ. ພະເຈົ້າສັ່ງຫ້າມບໍ່ໃຫ້ເຮັດຮູບເຄົາລົບມານະມັດສະການ, ແຕ່ພວກເຂົາໄດ້ເຮັດຮູບງົວທອງຄຳຂຶ້ນມານະມັດສະການຕາມຈິນຕະນາການຂອງເຂົາເອງ. ພວກເຂົາເລີ່ມເຕັ້ນລຳ, ພວກເຂົາເປືອຍກາຍ, ພວກເຂົາກິນເຫຼົ້າ, ພວກເຂົາຫຼິ້ນຊູ້ຕໍ່ກັນແລະກັນ. ພະເຈົ້າບໍ່ພໍພະໄທ, ພະອົງຈະສົ່ງວິນຍານເຂົາລົງນະລົກ, ບ່ອນທີ່ພະເຈົ້າຕຽມໄວ້ສຳລັບຊາຕານ ແລະ ບໍລິວານຂອງມັນ. ພະເຈົ້າໄດ້ກ່າວກັບໂມເຊວ່າ, ຈົ່ງລົງໄປຫາຄົນພວກນັ້ນເຖີດ, ພວກເຂົາໄດ້ເຮັດບາບອັນໜັກໜາຕໍ່ເຮົາ. ພວກເຂົາໄດ້ແກ້ເສື້ອຜ້າອອກ ແລະ ເຕັ້ນລຳຕໍ່ໜ້າຮູບພະ. ເຮົາຄວນຈະທຳລາຍພວກເຂົາໝົດ. ພວກເຂົາມີໃຈແຂງກະດ້າງ, ບໍ່ສົນໃຈຄວາມຊອບທຳເລີຍ. ເມື່ອເຫັນພວກເຂົານະມັດສະການຮູບງົວທອງຄຳ, ໂມເຊໂມໂຫສຸດຂີດ. ພວກເຈົ້າເຮັດຜິດພະບັນຍັດ. ໂມເຊໂຍນຫີນພະບັນຍັດສອງແຜ່ນລົງແຕກຈົນໝົດ. ພະເຈົ້າຊົງສັ່ງໄວ້ບໍ່ແມ່ນຫຼືວ່າ, ຢ່າມີພະອື່ນໃດນອກຈາກພະເຢໂຮວາ? ຮູບປັ້ນຈະເປັນຜູ້ສ້າງເຂົາຂຶ້ນມາໄດ້ບໍ? ໂມເຊທຸບຮູບງົວທອງຄຳນັ້ນ ແລະ ເພິ່ນໄດ້ບົດໃຫ້ໝຸ່ນຈົນເປັນຜົງ. ໃຜຢູ່ຝ່າຍພະເຢໂຮວາໃຫ້ມາຢືນຢູ່ຝັ່ງເຮົາ, ແຕ່ໃຜຢາກນະມັດສະການເທບພະເຈົ້າເອຢິບຈົ່ງຢືນຢູ່ກັບທີ່. ພວກເຮົາຈະຕິດຕາມພະເຈົ້າຂອງອັບຣາຮາມ, ອີຊາກ ແລະ ຢາໂຄບ. ເຮົາຂໍຕິດຕາມພະເຈົ້າ ຜູ້ຊົງແຍກທະເລແດງ, ເຖິງພະອົງຈະບໍ່ມີຮູບໃຫ້ເຮົາເຫັນ. ໂທດຂອງຄວາມຜິດບາບຄືຄວາມຕາຍ. ພະເຢໂຮວາກ່າວວ່າ, ຄົນພວກນັ້ນຕ້ອງຕາຍ. ຈົ່ງເອົາດາບຂອງພວກເຈົ້າອອກມາແລ້ວຂ້າຜູ້ທີ່ເຮັດຮູບເຄົາລົບເປັນສິ່ງຊົ່ວໃຫ້ການນະມັດສະການນັ້ນເສຍ. ໃນວັນນັ້ນມີ 3000 ຄົນຖືກສັງຫານ ເພາະນະມັດສະການຮູບເຄົາລົບນັ້ນ. ເມດຕາຂ້ອຍແດ່! ໂມເຊໄດ້ກັບຂຶ້ນໄປເທິງພູ ແລະ ພະເຈົ້າໄດ້ຈາລຶກພະບັນຍັດ 10 ປະການໃສ່ຫີນສອງແຜ່ນໃຫ້ໂມເຊອີກ. ເມື່ອໂມເຊກັບລົງມາ, ໄດ້ໃຫ້ປະຊາຊົນເບິ່ງ ແລະ ປະຊາຊົນໄດ້ຕັ້ງໃຈທີ່ຈະເຊື່ອຟັງ. ພະເຈົ້າກ່າວວ່າ, ພວກເຈົ້າເປັນຄົນມີຈິດໃຈແຂງກະດ້າງ ແລະ ເປັນພວກກະບົດ. ເມື່ອພວກເຈົ້າເຮັດບາບ, ພະເຈົ້າກ່າວວ່າ, ພະອົງຈະສັງຫານພວກເຈົ້າໝົດທຸກຄົນ. ແຕ່ເຮົາໄດ້ອະທິຖານອ້ອນວອນແທນພວກເຈົ້າ. ພະອົງຈຶ່ງບໍ່ຊົງຖືໂທດພວກເຈົ້າ. ພະເຢໂຮວາຊົງເມດຕາພວກເຈົ້າ ແລະ ຊົງໂປດຍົກໂທດໃຫ້ສະເໝີ. ພະເຈົ້າຊົງບັນຊາໃຫ້ສ້າງຫໍເຕັນສັກສິດຕາມວິທີການຂອງພະອົງ. ຖ້າພວກເຮົາສ້າງຕາມທີ່ພະອົງກຳນົດ, ພະອົງຈະສະເດັດມາພົບພວກເຮົາທີ່ຫໍເຕັນສັກສິດນັ້ນ. ແລະ ເພາະພວກເຮົາມີບາບໜາ, ພະອົງຈຶ່ງຊົງຕຽມຫົນທາງໃຫ້ພວກເຮົາສາມາດເຂົ້າເຝົ້າພະອົງໄດ້ ໂດຍໃຫ້ພວກເລວີຖວາຍເລືອດເປັນເຄື່ອງບູຊາ. ແລະ ເມື່ອພະເຈົ້າຊົງເຫັນເລືອດທີ່ຮີບ, ພະອົງຈະຊົງເຮັດຢ່າງທີ່ເຄີຍເຮັດໃນເອຢິບ, ແລ້ວພວກເຮົາກໍຈະບໍ່ຕ້ອງຕາຍ. ນີ້ແຫຼະເປັນວິທີການທີ່ພວກເຮົາຈະໄດ້ຮັບການອະໄພໂທດຈາກພະເຈົ້າ. ເມື່ອໂມເຊສ້າງຫໍເຕັນສັກສິດຕາມທີ່ພະເຈົ້າໄດ້ບອກເພິ່ນແລ້ວ, ພວກປຸໂລຫິດກໍມີການຖວາຍເຄື່ອງບູຊາ. ເມື່ອພະເຈົ້າເຫັນເລືອດສັດທີ່ພວກເຂົາໄດ້ຖວາຍບູຊານັ້ນ, ພະອົງກໍຊົງໃຫ້ອະໄພໂທດບາບຂອງເຂົາ. ແຕ່ປະຊາຊົນໄດ້ຈົ່ມຮ້າຍຕໍ່ພະເຈົ້າ, ເພາະພວກເຂົາບໍ່ຢາກຢູ່ໃນຖິ່ນທຸລະກັນດານອີກຕໍ່ໄປ. ພວກເຂົາພາກັນຈົ່ມຮ້າຍໃຫ້ພະເຈົ້າ, ຈົນພະອົງສົ່ງການພິພາກສາລົງມາຫາພວກເຂົາ. ວ້າຍ! ມີແຕ່ງູເຕັມໄປໝົດເລີຍ! ເຖິງແມ່ນວ່າພະເຈົ້າຈະຊົງມີຄວາມຮັກຄວາມເມດຕາກໍຈິງ, ແຕ່ພະອົງບໍ່ອະນຸຍາດໃຫ້ຄວາມບາບຢູ່ທ່າມກາງເຂົາ. ດັ່ງນັ້ນພະອົງຈຶ່ງສົ່ງງູພິດເຂົ້າມາທ່າມກາງພວກເຂົາທັງຫຼາຍ. ງູພິດໄດ້ເຂົ້າມາຫາພວກເຂົາ ແລະ ເຕັມຢູ່ທົ່ວໄປ. ພະເຈົ້າ, ຊ່ວຍພວກເຮົາດ້ວຍ! ແມ່ນແຕ່ເວລາກາງຄືນ, ເມື່ອເຂົາພັກຜ່ອນ, ງູພິດກໍຍັງເຂົ້າມາ. ຊ່ອຍຂ້ອຍແດ່, ງູກັດຂ້ອຍ. ຢ່າ! ຢ່າເຮັດ! ໂຈອັບ! ແມ່! ແມ່ນແຕ່ພວກລູກນ້ອຍຂອງເຂົາກໍໄດ້ຮັບຜົນກຳທີ່ພໍ່ແມ່ກໍ່ຂຶ້ນ. ມີສຽງຮ້ອງຄາງຢ່າງເຈັບປວດທົ່ວໄປ, ເປັນການຈ່າຍຄ່າຄວາມຜິດບາບທີ່ເຂົາກໍ່ຂຶ້ນ. ເປັນຢ່າງນີ້ໄປໝົດທັງຄ້າຍ ແລະ ຮ້າຍແຮງຫຼາຍຂຶ້ນທຸກນາທີ. ຜູ້ຄົນລົ້ມຕາຍໄປຫຼວງຫຼາຍແລ້ວ. ເຮົາຕ້ອງໄປຫາໂມເຊ. ນີ້ເປັນລິດເດດຂອງພະເຈົ້າແນ່ນອນ. ພະອົງຊົງຄຽດຮ້າຍຜູ້ທີ່ເຮັດຜິດບາບຊົ່ວ. ຂໍທ່ານໄປທູນພະເຈົ້າວ່າໂທດເທື່ອນີ້ສົມຄວນແລ້ວ. ຂໍພະອົງເມດຕາພວກເຮົາ. ເມື່ອໃດນໍ ຜູ້ຄົນທັງຫຼາຍຈະໄດ້ຮູ້ວ່າພະເຈົ້າຊົງເຂັ້ມງວດເລື່ອງບາບ? ພວກເຂົາຕ້ອງເຊື່ອຟັງພະບັນຍັດ ແລະ ຕ້ອງດຳເນີນຊີວິດເປັນຊົນຊາດບໍລິສຸດ. ໂອພະເຈົ້າ, ຂໍຊົງໂປດເມດຕາຕໍ່ໄພ່ພົນຂອງພະອົງ. ໂປດຍົກໂທດບາບຜິດຂອງພວກເຂົາ. ໄປ! ໄປເຮັດງູທອງສຳລິດໂຕໜຶ່ງ ແລ້ວຕິດໄວ້ທີ່ເສົາ ແລະ ບອກພວກເຂົາວ່າ ພຽງແຕ່ເບິ່ງງູທອງສຳລິດໂຕນີ້ ພວກເຂົາກໍຈະຫາຍດີທັນທີ. ພະເຈົ້າຊົງຈັດຫາຫົນທາງໃຫ້ພວກເຮົາແລ້ວ. ພຽງແຕ່ເບິ່ງງູທອງສຳລິດ, ພວກເຮົາກໍຈະໄດ້ຮັບການປິ່ນປົວຮັກສາ. ລາວກຳລັງຈະຕາຍ. ບໍ່ດອກ, ພະເຈົ້າຊົງຈັດຕຽມຫົນທາງລອດພົ້ນໄວ້ແລ້ວ. ພຽງແຕ່ມືນຕາເບິ່ງແລ້ວເຈົ້າຈະລອດ. ອັດສະຈັນແທ້ໆ! ຕ້ອງໄປບອກຕໍ່. ມັນຊ່ວຍຊີວິດຂ້ອຍໄດ້. ເບິ່ງແລ້ວລອດພົ້ນ! ມີຄົນເບິ່ງແລ້ວຫາຍດີເໝືອນເດີມເລີຍເດີພໍ່. ເຈົ້າຈະມາຫຼອກຫຼິ້ນໃຫ້ພໍ່ຫວັງລົມໆແລ້ງໆເຮັດຫຍັງກັນ? ບໍ່ເຫັນເລີຍວ່າພໍ່ກຳລັງຈະຕາຍ? ເປັນຫຍັງເຈົ້າຈຶ່ງເວົ້າຈາໂລເລກວນໃຈພໍ່? ພໍ່ຕາຍແລ້ວ. ຂ້ອຍເສຍໃຈທີ່ພໍ່ບໍ່ເຊື່ອ. ພໍ່ດື້ດ້ານເກີນໄປ, ລາວບໍ່ຍອມໃຜ. ການທີ່ພວກເຂົາຖືກງູພິດກັດ ສະແດງໃຫ້ເຫັນເຖິງລິດອຳນາດຂອງພະເຈົ້າ. ພວກເຂົາຈຶ່ງພາກັນເຄື່ອນອອກໄປຈາກທີ່ນັ້ນ, ແລ້ວສະພາບກໍປົກກະຕິ. ພວກປະຊາຊົນມັກເຮັດຕາມໃຈຕົນເອງ. ພວກເຂົາມັກເຮັດຜິດຕໍ່ພະບັນຍັດສະເໝີ. ພວກເຂົາພາກັນຕິດຕາມເສົາເມກເສົາໄຟ, ແລະ ພະເຈົ້າລ້ຽງເຂົາໂດຍມານາ ອາຫານຈາກສະຫວັນ, ແລະ ພວກເຂົາໄດ້ດື່ມນ້ຳທີ່ອອກຈາກຫີນ. ພະເຈົ້າຊົງສາມາດນຳພວກເຂົາເຂົ້າສູ່ແຜ່ນດິນສັນຍາທັນທີ, ແຕ່ຍ້ອນເຂົາບໍ່ເຊື່ອຟັງ, ພະອົງຈຶ່ງໃຫ້ເຂົາຫຼົງທາງຢູ່ໃນປ່າກັນດານເຖິງ 40 ປີ. ໂມເຊ, ເຈົ້າຄິດວ່າເຈົ້າຄົນດຽວເທົ່ານັ້ນທີ່ໃກ້ຊິດພະເຈົ້າຫວາ? ພວກເຮົາເອງກໍຢູ່ໃນສິນກິນໃນທຳຄືກັນ. ຄວາມຈິງແລ້ວ, ຜູ້ຄົນທັງຊຸມນຸມນີ້ກໍບໍລິສຸດ, ບໍ່ມີໃຜເປັນຄົນບາບເຫຼືອຢູ່ອີກແລ້ວ. ພະເຈົ້າກໍຊົງສະຖິດຢູ່ທ່າມກາງພວກເຮົາ. ພວກເຮົາບໍ່ຕ້ອງການໃຫ້ເຈົ້າ ຫຼື ອາໂລນມາສັ່ງພວກເຮົາວ່າຕ້ອງເຮັດຢ່າງນັ້ນຢ່າງນີ້, ຕັ້ງຕົວເປັນຜູ້ພິພາກສາເໜືອພວກເຮົາ. ພວກເຮົາກໍເຮັດກັນເອງໄດ້ດີເທົ່າໆກັບພວກເຈົ້າຄືກັນ. ແມ່ນແລ້ວ, ພວກເຮົາເບື່ອແທ້ກັບການທ່ຽວໄປມາໃນຖິ່ນທຸລະກັນດານ, ໃຫ້ພະເຈົ້າເຂັ່ນຂ້າພວກເຮົາເພາະເລື່ອງເລັກໆນ້ອຍໆພວກນັ້ນ. ແມ່ນແລ້ວ, ເປັນຄວາມຜິດຂອງໂມເຊທັງນັ້ນ, ລາວເຂັ້ມງວດເກີນໄປ. ໂມເຊໄດ້ເຂົ້າເຝົ້າພະເຈົ້າເພື່ອທູນຖາມວ່າຈະເຮັດຢ່າງໃດດີ. ພະເຈົ້າກ່າວວ່າ, ພວກເຈົ້າຜູ້ເປັນບຸດແຫ່ງເລວີ, ພວກເຈົ້າສະແຫວງຫາຄວາມຮັບຜິດຊອບໃຫ້ຕົນເອງຫຼາຍໂພດແລ້ວ. ພວກເຈົ້າສະແຫວງຫາຕຳແໜ່ງປະໂລຫິດ, ທັງໆທີ່ພວກເຈົ້າບໍ່ໄດ້ຊົງແຕ່ງຕັ້ງ. ມື້ອື່ນພະເຈົ້າຈະຊົງພິພາກສາເລື່ອງນີ້ລະຫວ່າງພວກເຮົາ, ແລ້ວພວກເຮົາຈະໄດ້ຮູ້ກັນວ່າ ໃຜຄືປະໂລຫິດຂອງພະອົງ, ໃຜບໍລິສຸດ ແລະ ໃຜບໍ່ບໍລິສຸດ. ມື້ອື່ນຕອນເຊົ້າຈົ່ງໄປທີ່ຫໍເຕັນສັກສິດ, ເອົາກະຖັງໄຟໃສ່ໄຟ ແລະ ເຄື່ອງຫອມໄປດ້ວຍ. ເຊົ້າຕໍ່ມາ. ໃຜທີ່ອ້າງວ່າຕົນເອງເປັນຄົນບໍລິສຸດ, ສົມຄວນເປັນປະໂລຫິດ, ປົກຄອງຜູ້ຄົນ, ລວມຕົວກັນເຂົ້າມາໃກ້ໆຕິ. ພະເຈົ້າຈະຊົງໃຫ້ພວກເຈົ້າເຂົ້າເຝົ້າ. ວັນນີ້ພວກເຈົ້າຈະໄດ້ຊົມລິດເດດ ແລະ ສະຫງ່າລາສີຂອງພະເຈົ້າຮ່ວມກັນ. ແຍກອອກຈາກພວກຄົນຊົ່ວເສຍ, ເພາະເຮົາຈະປະຫານພວກເຂົາໃນພິບຕາດຽວ. ອອກໄປໃຫ້ຫ່າງຈາກເຕັນຂອງພວກເຂົາ, ຢ່າໄປໃກ້, ບໍ່ດັ່ງນັ້ນເຈົ້າຈະຕ້ອງຕາຍໄປດ້ວຍ. ພວກເຮົາຈະມາເບິ່ງກັນວ່າ ຖ້າຄົນພວກນີ້ຕາຍຢ່າງຄົນທຳມະດາ ກໍໝາຍຄວາມວ່າເຮົາເອງເປັນຜູ້ປະກາດພະທຳປອມ. ພະເຈົ້າບໍ່ໄດ້ຊົງໃຊ້ໃຫ້ເຮົາເວົ້າ. ແຕ່ຖ້າວັນນີ້ພວກເຈົ້າເຫັນຫຍັງໃໝ່ເກີດຂຶ້ນ, ເຫັນແຜ່ນດິນອ້າປາກກືນພວກເຂົາ, ລວມທັງເຂົ້າຂອງທັງໝົດລົງໄປສູ່ແດນມໍລະນາ, ພວກເຈົ້າຈະຮູ້ວ່າພວກເຂົາເປັນຄົນສົບປະໝາດພະເຈົ້າ ແລະ ຜູ້ປະກາດພະທຳຂອງພວກເຂົານັ້ນຄືເຮົາ. ທຸກຄົນທີ່ຢາກໄດ້ຕຳແໜ່ງປະໂລຫິດກໍຖືກດິນຍະກືນລົງໄປສູ່ນະລົກ, ບ່ອນທີ່ພະເຈົ້າຕຽມໄວ້ສຳລັບມານຊາຕານ ແລະ ບໍລິວານຂອງມັນ. ເກັບກະຖັງໄຟ, ທອງສຳລິດເອົາໄປຕີເປັນແຜ່ນຄຸມແທ່ນບູຊາ ໄວ້ເປັນສິ່ງທີ່ເຕືອນໃຈພວກເຈົ້າເຖິງຜົນຂອງການບໍ່ເອົາໃຈໃສ່, ເຮັດຕາມພະບັນຍັດ ແລະ ທະເຍີທະຍານ, ຢາກເປັນປະໂລຫິດທັງໆທີ່ບໍ່ສົມຄວນ. ວັນນັ້ນເປັນວັນທີ່ລູກຫຼານອິດສະຣາເອນຈະຈົດຈຳຕໍ່ໄປ ແລະ ຮູ້ວ່າພະເຈົ້າໄດ້ຊົງໃຊ້ໂມເຊໃຫ້ເປັນຜູ້ປະກາດພະທຳ, ສ່ວນປະໂລຫິດນັ້ນກໍເປັນຜູ້ທີ່ພະເຈົ້າແຕ່ງຕັ້ງຂຶ້ນເທົ່ານັ້ນ. ສະຫງ່າລາສີຂອງພະເຈົ້າໄດ້ປົກຄຸມທົ່ວຫໍເຕັນສັກສິດ ແລະ ປະຊາຊົນກໍເຕັມໃຈຕິດຕາມໂມເຊຕໍ່ໄປ. ພວກເຂົາຈຶ່ງພາກັນເຂົ້າໄປໃນຖິ່ນກັນດານເປັນເວລາ 40 ປີ. ສະຫງ່າລາສີຂອງພະເຈົ້າຢູ່ກັບພວກເຮົາ, ຊົງໃຫ້ພວກເຮົາມີອາຫານມາຈາກສະຫວັນທຸກວັນ. ພະເຈົ້າຊົງລ້ຽງດູພວກເຂົາດ້ວຍມານາອາຫານຈາກສະຫວັນ ແລະ ນ້ຳທີ່ອອກມາຈາກຫີນ, ແລະ ພະອົງຊົງນຳເຂົາດ້ວຍເສົາເມກ ແລະ ເສົາໄຟ. ໃນຖິ່ນກັນດານນັ້ນ, ພວກເຂົາໄດ້ຮຽນຮູ້ພະບັນຍັດຂອງພະເຈົ້າ. ພວກບັນດາປະໂລຫິດໄດ້ເຂົ້າເຝົ້າພະເຈົ້າໃນຫໍເຕັນສັກສິດດ້ວຍການຖວາຍເຄື່ອງບູຊາທຸກໆວັນຕາມໂມເຊສັ່ງໄວ້. ຫຼັງຈາກເດີນທາງໃນຖິ່ນກັນດານເປັນເວລາ 40 ປີ, ຂະນະທີ່ທຸກຄົນກຳລັງຕຽມເຂົ້າສູ່ດິນແດນແຫ່ງພະສັນຍານັ້ນ, ພະເຈົ້າໄດ້ເອີ້ນໂມເຊໃຫ້ເຂົ້າເຝົ້າພະອົງ ແລະ ເມື່ອຢູ່ກັບພະເຈົ້າຄັ້ງສຸດທ້າຍນັ້ນ, ໂມເຊໝົດພາລະກິດ ແລະ ຈົບຊີວິດລົງຢ່າງສະຫງົບ. ເມື່ອສິ້ນສຸດພາລະກິດ, ໂມເຊຖືກນຳຂຶ້ນເຝົ້າພະເຈົ້າທັນທີ. ເພິ່ນຢູ່ກັບພະເຈົ້າຈົນເຖິງວາລະສຸດທ້າຍ ທີ່ເພິ່ນຈະຢູ່ກັບໄພ່ພົນຂອງພະເຈົ້າ ໃນດິນແດນທີ່ພະເຈົ້າສັນຍາໄວ້ກັບອັບຣາຮາມ. ເວລາຜ່ານໄປເກືອບ 500 ປີ, ຫຼັງຈາກພະເຈົ້າໄດ້ເອີ້ນອັບຣາຮາມໃຫ້ອອກຈາກດິນແດນບ້ານເມືອງຂອງເພິ່ນ ໄປສູ່ດິນແດນທີ່ພະເຈົ້າສັນຍາວ່າຈະມອບໃຫ້. ພະສັນຍາຂອງພະເຈົ້າທີ່ມີຕໍ່ອັບຣາຮາມ ແລະ ຊາຣາ ກໍຄືອີຊາກຈະເປັນບັນພະບຸລຸດຂອງຊົນຊາດໃຫຍ່ ແລະ ຄວາມຈິງກໍປາກົດຂຶ້ນເມື່ອ 12 ຄົນລູກຊາຍຂອງຢາໂຄບໄດ້ກາຍເປັນຊົນຊາດອິດສະຣາເອນ. ໂຢຊວຍຄືຜູ້ນຳຂອງຊົນຊາດອິດສະຣາເອນໃນປັດຈຸບັນ, ເພາະວ່າເພິ່ນເຄີຍເປັນຜູ້ຊ່ວຍຂອງໂມເຊ ໃນຂະນະທີ່ເປັນທາດຢູ່ເອຢິບ ແລະ ໃນຂະນະທີ່ເດີນຜ່ານຖິ່ນກັນດານ 40 ປີ. ບັດນີ້ໂຢຊວຍນຳອິດສະຣາເອນເຂົ້າສູ່ແຜ່ນດິນສັນຍາ, ເພາະເພິ່ນຮຽນຮູ້ວິທີການນຳຈາກໂມເຊ. ໂຢຊວຍເມື່ອກ່ອນເປັນເດັກໜຸ່ມ, ແຕ່ບັດນີ້ເປັນນັກລົບຜູ້ເກັ່ງກ້າແລ້ວ. ເມື່ອໂມເຊໄປຢູ່ກັບພະເຈົ້າແລ້ວ, ພະເຈົ້າຊົງເລືອກໂຢຊວຍໃຫ້ເປັນຜູ້ນຳຂອງຊົນຊາດອິດສະຣາເອນເຂົ້າສູ່ດິນແດນທີ່ພະເຈົ້າສັນຍາໄວ້ກັບອັບຣາຮາມ. ຊາວຮີບຣູຈື່ຈຳໄດ້ວ່າພະເຈົ້າໄດ້ສັນຍາໄວ້ກັບອັບຣາຮາມວ່າ ຊົນຊາດຂອງເຂົາຈະເປັນທາດຢູ່ຕ່າງປະເທດ 400 ປີ. ຫຼັງຈາກນັ້ນພະເຈົ້າຈະນຳເຂົາອອກມາຢູ່ບ້ານເກີດເມືອງນອນ. ບັດນີ້ທຸກຢ່າງກໍເປັນຈິງຕາມພະສັນຍາຂອງພະເຈົ້າ. ເມື່ອພວກເຂົາພາກັນຂ້າມແມ່ນ້ຳຈໍແດນໄປແລ້ວ, ອາຫານທິບຈາກສະຫວັນຄືມານາກໍຢຸດຕົກ, ແຕ່ພວກເຂົາໄດ້ຮັບອາຫານໃໝ່ຈາກດິນແດນນັ້ນ. ໂອ້ ອ້າຍເອີຍ, ແຜ່ນດິນທີ່ພະເຈົ້າໄດ້ປະທານໃຫ້ນີ້ໜ້າອັດສະຈັນແທ້ໆ. ແມ່ນແລ້ວ, ບ່ອນນີ້ດີ, ເໝາະທີ່ຈະລ້ຽງດູ ແລະ ສັ່ງສອນລູກໆໃຫ້ເຕີບໃຫຍ່, ເປັນຄົນດີ, ຮັກພະເຈົ້າ ແລະ ຮັກສັນຕິ.